ຄືກັນເລີຍເນາະ. ຄືກັນ ອ້າຍນ້ອງກັນເລີຍ. ອ້າຍນ້ອງກັນເລີຍບໍ່? ອ້າຍນ້ອງ. ຜູ້ນີ້ເປັນນ້າບ່າວບໍ່ ເປັນຫຍັງ ຜູ້ນີ້ເປັນລຸງບໍ່? ແມ່ ຜູ້ນີ້ກໍ ລູກເອື້ອຍນີ້ ປ້າ. ແມ່ມັນນີ້ຫັ້ນລູກນ້າສາວ. ທາງຫາຍບໍ່ນີ້ນະ? ອ້າວ ໂອ້ ໄປເດີ ໄປເດີເຕີຍ ສູບເກາະພ້ອມເນາະ ໄປກັນເນາະ. ໄປເດີເຕີຍ ໄປເອົາແຂມ ໄປເອົາວາດນີ້ນີ້ເນາະ. ລູກເອີຍ ເອົາຢູ່ສວນຕົວເອງແມ່ນບໍ່? ແມ່ນແລ້ວ. ໂອ້ ຄັກແລ້ວ ໄດ້ສວນແຂມເປັນຂອງຕົວເອງ. ຈະເອ ຜູ້ສາວ ຜູ້ສາວບ້ານປ່າ. ຢູ່ນີ້ຈະມີໂຮງຮຽນ ໂຮງຮຽນປະຖົມບ້ານຕາພີງ. ໂອ້ ຜູ້ບໍ່ທັນຕື່ນນອນກໍມີນະ. ຢ່າດຸນາ ໝູ່ບໍ່ດຸ ໂຕດຸ. ໂອ້ ດຸແທ້ເພິ່ນນີ້. ຕາໜ້ານາຍຊ່ວຍ ເຮັດແນວໃດນີ້? ມ້າງໂຮບໍ່ ຫຼືເຮັດໂຮ? ຮະ? ມ້າງບໍ່ ຫຼືເຮັດ? ເອົາທາງອອກ. ມ້າງອອກບໍ່? ສະບາຍດີ. ສະບາຍດີ ບັດຊວນ. ເຈີແລ້ວຕົວອ້າຍເອັດດີ້ ເພິ່ນມາພີ້. ສະບາຍເດັກນ້ອຍ ສະບາຍ ລອດໄປລອດມາເນາະ. ລອດໄປລອດມາ ຕັກນ້ຳ. ເຈົ້າຍັງມາແຕ່ງກິນຢູ່ນີ້ບໍ່? ແມ່ນແຫຼະ. ອໍ ໂອ້ ພໍ່ຄົວ ອາຫານທ່ຽງ ອາຫານກາງວັນຂອງນ້ອງນັກຮຽນ. ມາສອງຄົນບໍ່? ໂດຍ ມາສອງຄົນ. ຫຼານສາວເອົາຜົວແລ້ວບໍ່? ສາມີເອົາຜົວແລ້ວບໍ່? ບໍ່? ຮະ? ສາມີເອົາຜົວແລ້ວບໍ່? ຍັງ. ຍັງ. ລາວຢູ່ເຮືອນບໍ່? ຍັງຢູ່ເຮືອນ. ອັນເອິດດົງບໍ່ແນ່? ສາມີຫຼານສາວງາມເດ້. ເດືອນ 4 ນັ້ນແຫຼະ ເຂົາຈະແຕ່ງ. ໂອ້ ເອົາຜົວເດ້. ເອົາບ້ານແຂວງຄົບພຸ້ນ. ໂອ້ ເອົາໄກອີ່ຫຼີຊັ້ນ. ເຂົາຂໍແລ້ວບໍ່? ເຈາະວັນແລ້ວ. ເຂົາຂໍແລ້ວ. ໂອ້ຍ ອົກຫັກແລ້ວເຮົາ. ເຮົາວ່າຈະມາລົມສາມີຊະດອກ. ອັນນີ້ແຫຼະ ຄືນນີ້ເຮົາຝັນວ່າເຫັນ ເຫັນສີຫອມ. ເຈົ້າຝັນ ເຈົ້າຝັນເຫັນເຮົາຄືນນີ້. ເຮົາຄິດມາ ມາອີ່ຫຼີ. ອັນນີ້ກໍເຮືອນຜູ້ສາວບໍ່ນີ້? ດົງກະມຸນເດ້ນີ້. ຜູ້ສາວ ແມ່ຮ້າງ. ແມ່ຮ້າງ. ເຈົ້າບໍ່ໄດ້ໄປລົມບໍ່? ບໍ່. ຮະ? ໄປລົມແຫຼະ. ໄປ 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 ເອົາ. ຍັງມາປີນີ້ຍັງເປັນພໍ່ໝ້າຍຄືເກົ່ານະ. ສາຍໂສດ. ໂອ້ ໄດ້ຊຸດລາຍຄັກເນາະ ມາປີນີ້ເນາະ. ພຸ້ນ ບໍ່ປົງເລີຍຜົມເນາະ. ບໍ່ປົງ ແຕ່ເກີດມາ. ອໍ ເກີດມາບໍ່ປົງເລີຍ. ພີ່ເອັດດີ້ ບໍ່ເຊື່ອວ່າຢູ່ລາວກໍມີເອັດດີ້ຄືກັນ. ບໍ່ ເຮົາຄິດຝັນເຫັນສີຫອມບໍ່ ນອນ ມາບໍ່ວະ. ເຫິງແລ້ວເຮົາບໍ່ໄດ້ມາເນາະ. ດູນຳແຕ່ເພິ່ນເປາະ. ໄປ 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 ໄປເບິ່ງ ໄປເບິ່ງ ໄປ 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 ໃຫ້ອ້າຍເຮົາ ໃຫ້ອ້າຍເອັດດີ້ພາໄປເບິ່ງເຮືອນສາວແມ່ຮ້າງ. ສາວແມ່ຮ້າງບໍ່? ແມ່ຮ້າງ. ແມ່ຮ້າງຫຼາຍເນາະບ້ານເຈົ້າເນາະ. ຮະ ສະອຸຍລຶໄປຮຽງຫັ້ນ. ໂອ້ ກິນເຂົ້າເຊົ້າແລ້ວບໍ່ມື້ນີ້? ຈ້າເຈີໂດຍ ຈ້າ ກິນແລ້ວ. ເຊເລີ ເຮືອນສາວແມ່ຮ້າງເຮັດຫຍັງອັນນີ້? ຂ້ອຍໄງ ຂີ້ຮ້ອນຖ່າຍນີ້. ອໍ ເດີງຈູລຸຍ. ເອີ ກໍແມ່ຮ້າງ. ເອົາມາຊິຫອມເປົາໂທວີເລີຫາລະ. ເຫັນບໍ່? ເຫັນເດີ ແຕ່ໂທລະສັບ ໂທລະສັບ. ເຈົ້າກໍເຫັນເນາະ ເຈົ້າກໍເບິ່ງຄືກັນ. ເບິ່ງເອີຍ. ລູກສາວບໍ່ນີ້? ແມ່ນແຫຼະ. ອໍ ລູກສາວໃຫຍ່ເນາະ ໃຫຍ່ແລ້ວ. ຮະ? ຈ້າໂດຍແລ້ວບໍ່ກະມຸນນີ້? ຮະ? ຍັງ ຍິ້ມແປ້ນໆຢູ່. ບໍ່ມອມຈ້າໂດຍ. ຂຶ້ນກິນເຂົ້ານະ. ເອົາເລີຍ ເອົາເລີຍເດີ. ຕາມສະບາຍ. ໂອ້ ສອງຄົນເລີຍລູກສາວເຈົ້າເນາະ. ແມ່ນແຫຼະ. ສະນັ້ນກໍໄດ້ລູກເຂີຍແລ້ວນີ້. ພຸ້ນ ຜູ້ນັ້ນກໍໃຫຍ່ແລ້ວ ຫວີເຜັມທາແປ້ງແລ້ວ. ໂອ້ ເໜັບ ໃໝ່ ເຂັມນີ້. ຮະ? ເຂັມ ຊິມ ຊິມໂທລະສັບນະ. ເອີ ໂອ້ ບໍ່ມີແລ້ວ ບໍ່ໄດ້ຖືມານະ ບໍ່ຮູ້ຈັກ ເຈົ້າບໍ່ໄດ້ຖືເນາະ. ບໍ່ຮູ້ເດ້ ຕະດັງນະ. ເອີ ອັນນັ້ນ ຈັ່ງວ່າ ຄັນຮູ້ຊິຖືມາເຮີ້. ຊິມຕັ້ງໂຕະ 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 ມາມື້ໜ້າກ່ອນເດີ. ອໍ ເບິ່ງ ຂຶ້ນເບິ່ງລູກສາວກ່ອນ. ພາກັນນອນນີ້ ລູກສາວນີ້ເນາະ. ແມ່ນລະ. ອໍ ບັດຊວນ ບັດຊວນ ຕາຈ້າບໍ່? ເອີ ອໍ ໄດ້ລະແວດໂຕ ລະແວດໂຕຕາຈ້າ. ບັດສະເປີຍ ສະເປີຍ ບັດສະເປີຍ ຜັກກາດ. ເອີ ອໍ ນີ້ເນາະ ບ່ອນຕາຈ້າຫາກິນເນາະ. ເອີ ເຮັດຢູ່ເຮັດກິນຢູ່ນີ້. ອໍ ຈັກຄົນຢູ່ເຮືອນນີ້ ຊິນະ ເອີ ຕັງປະເນີຍນະ? ນະ ໃຫ້ໂປນເຊີງ ເຊີງ. ເອີ ອໍ ມີແຕ່ແມ່ຍິງ ມັງແມັກແຊມ. ເອີ ອໍ ກ່ອນ ເອີ ເຮືອນນີ້ມີແຕ່ແມ່ຍິງທັງນັ້ນເດ້ ບໍ່ມີຜູ້ຊາຍ. ບໍ່ມີຜູ້ຊາຍຫະ? ບໍ່ມີຜູ້ຊາຍຢູ່ເລີຍເນາະ? ບໍ່ເດ້. ອໍ ມີແຕ່ໂສດທັງໝົດ ເຂົາເວົ້ານີ້ເນາະ. ເອີ ຜູ້ຍິງໂສດ. ເຈົ້າມາຢູ່ນີ້ ຢູ່ບໍ່? ເອີ ຢູ່ແລ້ວ ຄັນເຂົາມັກ. ຮະ? ເຂົາບໍ່ມັກ? ເອີ ຄັນເຂົາມັກກໍຢູ່ບໍ່? ໂອ້ຍ ເອີ ໂອ້ຍ ປະຫັ້ນແຫຼະ ບໍ່ຕ້ອງອັນນັ້ນມັນ. ດອກກີຕັບ ດອກກີຕັບ. ທາງໃດ? ບໍ່ຂຶ້ນບໍ່ ບ່າວນົດ? ນີ້ຜູ້ສາວນະ ບ່າວນົດເອີຍ. ຊື່ແນວໃດຜູ້ນີ້? ຊື່ນາລີ. ນາລີ. ແມ່ນລະ. ອໍ ຜູ້ນີ້ເດ້ ທາແປ້ງນີ້. ຮະ? ດີ ດີ ສາວວັນດີ ສາວວັນດີ. ແມ່ນລະ. ອໍ ພຸ້ນ ເອົານ້ຳເອົາໃນມາເຮີໄດ້ທຸກຄົນເອີຍ. ທາ ບໍ່ທາກໍງາມແລ້ວລະ. ອໍ ນຳແຕ່ເບິ່ນເຕ້ຍລະ ອໍ ເຈີ. ໂອ້ ຄືໂຄສະນາ ຄືແມ່ໝົດສອງເນາະ. ສອງຄົນ ເຮືອນຜູ້ສາວໂສດທັງນັ້ນເລີຍ. ໂທ້ ບໍ່ເຄີຍຂຶ້ນຈັກເທື່ອເດ້ນີ້ນະ ໄປກາຍມາກາຍ. ຂຶ້ນເທື່ອນີ້ນະ. ຂຶ້ນເທື່ອນີ້ນະ. ຜູ້ນັ້ນນະ ວັນນາລີບໍ່? ແມ່ນລະ. ອໍ ອາຍຸຈັກປີແລ້ວລະ? ຈັກປີແລ້ວຜູ້ນີ້? ບໍ່ຮູ້ຈັກຊ້ຳນະ. ບໍ່ຈື່ເລີຍ. ອໍ ຈື່ແຕ່ເກີດທາງໄຮ່ ປີທາງໄຮ່ຢູ່ຜູ້ນັ້ນຜູ້ນີ້. ອໍ ລື່ນກັນປະມານ 14 15 ປີເນາະ. ແມ່ກໍບໍ່ຈື່ຊ້ຳ. ອໍ ເຈົ້າກໍເປັນແມ່ຮ້າງ. ຜົວປະ ປະກັນກັບຜົວໄດ້ຈັກປີແລ້ວ? ຜົວລາວຫັ້ນຢູ່ກະດໍຫັ້ນແຫຼະ. ຢູ່ກະດໍພຸ້ນ. ໃກ້ເຮືອນຊະນົກຫັ້ນ. ອໍ ລູກສາວກໍໃຫຍ່ເປັນສາວມາແລ້ວ. ເທົ່າສອງຄົນນີ້ລູກຍັງ? ສີ່ຄົນ ຜູ້ຊາຍສອງ. ອັນນັ້ນນະແມ່ ແມ່ເນາະ. ແມ່ນລະ. ອໍ ຊາຍແຕ່ງ ຜູ້ໜຶ່ງນີ້ເດ້ ຜູ້ໜຶ່ງນີ້ເດ້ ນ້ອງບໍ? ເອີ ຜູ້ນັ້ນນະ. ເອີ ລາວມາແວະ ເຮືອນລາວຢູ່ໃສຊັ້ນ? ຢູ່ລຸ່ມຫັ້ນນະ. ອໍ ມາແວະເຮືອນແມ່. ສີ່ຄົນຫ້າຄົນຢູ່ນຳກັນເນາະ. ໃຊ່ລະ ເດີນເລີຍ ຄືດົງ ແປະ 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 ເຕີລະຊິ. ເອົາ ເປັນຄອບຄົວແມ່ຮ້າງ ລູກສາວສອງຄົນ. ມີສັນຍານບໍ່ລະ? ເບິ່ງສັນຍານທາງໃດ? ບໍ່ມີ ໂຫຼດໄວ້ເອົາ. ອອກໄປຫຼິ້ນຢູ່ກະດໍຢູ່ບໍ່? ຫຼິ້ນຢູ່ນານີ້. ອໍ ມີສັນຍານເນາະ ຢູ່ນາມີສັນຍານ. ບໍ່ໄດ້ເຂົ້າໂຮງຮຽນເລີຍບໍ່ນີ້? ແຕ່ບໍ່ຮຽນ ຮຽນຮອດຫ້ອງໃດຊະ? ປ.5 ຮອດບໍ່? ບໍ່ໄດ້ຮຽນເລີຍ. ອໍ ເຮັດຜູ້ບ່າວແຊັດມາເຮັດໃຫ້ຊິໄດ້ຊະ? ອ່ານໄດ້ບໍ່? ບໍ່ໄດ້. ອ່ານຂໍ້ຄວາມສຽງເອົາ. ຢາກໄດ້ຜົວ ຢາກໄດ້ຢູ່ບໍ່ຜູ້ບ່າວ? ເອົາບໍ່? ຊິຫາ ອ້າຍຫາເຮີເອົາບໍ່? ຮະ? ມີຄົນມາລົມນີ້ບໍ່ກາງຄືນ? ເບິ່ງກວດໄປເລີຍ ຕິດຕາມໄປເລີຍເດ້. ໂອ້ ຜູ້ນີ້ນະແຍ່ງຮູບຜູ້ບ່າວຢູ່ນີ້ນະ. ໂອ້ ໂຕ ທາຄຣີມທາແປ້ງເປືອງ ອັນນີ້ເດ້ ເບິ່ງຜູ້ບ່າວຢູ່ໃດ໋. ອໍ ສອງອ້າຍນ້ອງ ອາຍຸນີ້ແມ່ເພິ່ນບໍ່ຈື່ອາຍຸ ມີຮູ້ວ່າຈັກປີ ກໍປະມານ 14 15 ປີ. ສາວນາລີ ສາວວັນດີ ນາລີ ວັນດີ. ຊື້ຂອງກັນເລີຍ. ໂອ້ ມີສອງຄົນເນາະ ມີອັນດີ ອ້າຍອັນດີສອງຄົນ. ເຈົ້າ ເຈົ້າ ໄດ້. ໂອ້ ຄືຟີລິບປິນເລີຍ. ຂຶ້ນເອົາພີ້. ອໍ ບ້ານສວນ ບ້ານສວນ. ໄປທາງໃດນີ້? ໄປມຸງເຮືອນເຮົາ ມຸງເຮືອນເຈົ້າ. ອໍ ເອົາມາຄົບກັນແລ້ວບາດນີ້. ໂອ້ ມັນເສືອແບບນີ້. ຄື ບໍ່ເປັນຫຍັງ ນັ່ງລົງ. ຄືກັນເລີຍເນາະ. ຄືກັນ ອ້າຍນ້ອງກັນເດ້. ອ້າຍນ້ອງກັນເລີຍບໍ່? ອ້າຍນ້ອງ. ຜູ້ນີ້ເປັນນ້າບ່າວບໍ່ ເປັນຫຍັງ ຜູ້ນີ້ເປັນລຸງບໍ່? ແມ່ ເອື້ອຍ ລູກເອື້ອຍນີ້ ປ້າ. ອໍ ແມ່ມັນນີ້ຫັ້ນລູກນ້າສາວ. ເດ້ເນາະ ບໍ່ຕ້ອງເປຣພວກເປຣ. ຄັກເນາະ. ຈະຄືດາລາຢູ່ໄທ. ແມ່ນ. ເອັດດີສອງ ເຂົາເຈົ້າເປັນຍາດ ທາຍາດກັນ ພີ່ນ້ອງດຽວເດ້. ເປັນພີ່ນ້ອງດຽວ. ແມ່ຜູ້ນີ້ເປັນເອື້ອຍ ເອື້ອຍແມ່ເຈົ້າເນາະ. ເອື້ອຍແມ່ເຮົາ. ກໍເປັນອ້າຍເປັນນ້ອງ ອ້າຍລູກປ້າລູກລຸງ. ເຈົ້າກໍສ້າງຄອບຄົວແລ້ວເນາະ. ສ້າງຄອບຄົວແລ້ວ. ຍັງແຕ່ເຈົ້າ ເມສາ ເມເສຍປາ ຫາເອົາໃໝ່ ຫາເອົາໃໝ່ເດີ. ເອົາແມ່ຮ້າງບໍ່? ແມ່ຮ້າງກໍຕາມ ແມ່ໝ້າຍກໍຕາມ. ອໍ ແມ່ຮ້າງກໍ ຕາມເຂົາມັກ. ເຂົາມັກເອົາເລີຍເນາະ. ເຂົາມັກລະ ຢູ່ຜູ້ດຽວ ມີຜູ້ໜຶ່ງເຂົ້າກິນໄດ໋. ຄັນເຂົາມັກເອົາບໍ່ໄດ້. ເພິ່ນຜູ້ນັ້ນຈະໄຄຢູ່ ເພິ່ນນັ້ນ ເພິ່ນໄດ້ຄອບ ເພິ່ນຍັງສ້າງຄອບຄົວ. ໂອ້ ບໍ່ໜ້າເຊື່ອຖື ບໍ່ໜ້າເຊື່ອ ມານີ້ມີ ຍັງໄດ້ເຫັນຢູ່ເດ້ ເນາະ. ກາຍສີດອນ ຄ້າຍໆຄືອ້າຍເອັດດີເລີຍ. ເຈົ້າລະ ອາຍຸເຈົ້າລະ 63. 63 ເກີດ. ອໍ ເກີດປີ 1963. 50. ເອົາເມຍລະ 83. ເອົາເມຍ 83. 83 ລະປີ ເຮົາຫາກໍເກີດໄດ້ປີໜຶ່ງ. ໄປທະຫານກໍປີ 81. ອໍ ເຈົ້າເປັນນ້ອງເນາະ. ນີ້ກໍອ້າຍນ້ອງ ອ້າຍນ້ອງ ຕົວນີ້ອ້າຍ ອ້າຍຄິງເລີຍເນາະ. ອ້າຍຄິງ ຕົວນີ້ອ້າຍຄິງ ນີ້ນະ ອ້າຍ ອ້າຍລູກ ລູກລະຊາວ. ຫາບໍ່ຄືກັນເນາະ ຕ່າງກັນສ່ຳຟ້າກັບດິນ. ນີ້ກໍອ້າຍ ອ້າຍ ອາຍຸ 50 ປາຍປີໄດ້ແລ້ວ. ນີ້ກໍເຄີຍນີ້ 52 ປີ. ອ້າຍເຄີຍ ເອົາ ອ້າຍເຄີຍເຮົາ ອ້າຍເຄີຍ. ຄົນນັ້ນກໍປະມານ 40 ເນາະ ເຈົ້າໄດ້ແລ້ວ 40 ເນາະ. 30. ປະມານ 30. ເມຍເຮົາກໍປະມານ 30. ມື້ນີ້ເຮົາໄດ້ມາພົບກັບອ້າຍຕາກຽດນະ ເຂົາເອີ້ນວ່າແອັດດີຫັ້ນແຫຼະ ສາຍາແອັດດີ ຢູ່ທີ່ບ້ານຕາພິງມີສອງຄົນນະ ເຂົາເຈົ້າກໍເປັນອ້າຍເປັນນ້ອງ ລູກປ້າລູກລຸງທຸກຄົນນະ. ຄືຜູ້ໜຶ່ງອາຍຸ 52 ປີນະ ຜູ້ໜຶ່ງກໍ 30 ປາຍປີ ໜ້າຕາຄ້າຍໆຄືກັນນະ. ຢູ່ເບື້ອງລາວເຮົາກໍມີຢູ່ເດ້ ໜ້າຕາ ແຄ່ວ່າຢູ່ເບື້ອງປະເທດໄທໜ້າຈະເປັນດາລາໄປແລ້ວນະ. ຢູ່ບ້ານເຮົານີ້ກໍຄືແຫຼະ ຄືທຸກຄົນເຫັນແຫຼະ ລາວກໍ ເມກໍເສຍຊີວິດປະຕັ້ງແຕ່ເຫິງແລ້ວ ຢູ່ຜູ້ດຽວຕາມລຳພັງນະ. ມື້ນີ້ກໍມາຢ້ຽມຢາມຖາມຂ່າວ ເຈີເພິ່ນມາ ເພິ່ນກຳລັງມັດຫົວຢູ່ນີ້ນະ. ແລ້ວອັນນີ້ຄືເຮືອນແມ່ຮ້າງທຸກຄົນນະ. ແມ່ຮ້າງຢູ່ບ້ານເຮົານີ້ຫຼາຍນະ ເກີດຈາກຫຼາຍສາເຫດທີ່ເຮັດໃຫ້ເປັນພໍ່ຮ້າງແມ່ຮ້າງ. ອັນໜຶ່ງມາຄືທຸກຄົນເຫັນວ່າການດຳລົງຊີວິດຂອງພີ່ນ້ອງຊົນເຜົ່າບຣູເຮົານີ້ ຜູ້ຊາຍກັບຜູ້ຍິງນີ້ ພາລະບົດບາດມັນມີສະເໝີກັນ. ສ່ວນຫຼາຍແມ່ຍິງນີ້ອອກແຮງງານໜັກນະ ຜູ້ຊາຍນີ້ຢ່າເອົາປຽບຜູ້ຍິງເດີ. ຂໍອະນຸຍາດເວົ້າຕາມຄວາມຈິງນະ ຜູ້ຊາຍຢ່າເອົາປຽບຜູ້ຍິງ ໂດຍສະເພາະຄືເວລາເຮັດວຽກນີ້ ໄປແບະຟືນນີ້ ເມນີ້ເປັນຜູ້ແບະໄດ້ຟືນນະ ບັດຜູ້ຜົວໄປຖືພາຍ່າງໄປກ່ອນ ງ່ອຍໆໆໄປນະ. ອັນນີ້ເຮົາເຫັນຢ່າງຊັດເຈນ. ກໍເລີຍອັນທີສອງມານະ ຜູ້ຊາຍນີ້ສ່ວນຫຼາຍກໍໄປກິນເຫຼົ້າ ໄປມີເວລາພັກຜ່ອນຫຼາຍໆ ໄປກິນເຫຼົ້າໄປຫຼິ້ນຕາມຂະບວນການເຂົາເຈົ້າ ແລະເຮັດໃຫ້ຕ່າງຝ່າຍຕ່າງມີພໍເຈີກັນ ແລະເຮັດໃຫ້ມີການຢ່າຮ້າງກັນຫຼາຍໆສາເຫດທຸກຄົນ. ບາງຄົນກໍໄປກິນເຫຼົ້າເມົາສຸລາ ສະປະປິນະ ປະຄອບຄົວກັບລູກ ເຮັດໄຮ່ໄຖນາ ເຮັດຫາລູກຫາຟືນ ຫາຢູ່ຫາກິນ. ຜູ້ຍິງມັນໝົດຄວາມອົດທົນ ເຂົາເຈົ້າກໍຕ້ອງໄດ້ຕັດບັນຫາໂຕນີ້ໄປ. ສະນັ້ນບັນຫາແມ່ຮ້າງຫຼາຍທີ່ສຸດຢູ່ໃນເຂດຊຸມຊົນຊົນນະບົດນະ ໂດຍສະເພາະຄືຊົນເຜົ່າ. ອັນນີ້ກໍມາຢູ່ນີ້ກໍມາຢູ່ນຳແມ່ເດ້ ມາຢູ່ນຳແມ່ກັບລູກອີກສາມຄົນ. ລູກອີກຜູ້ໜຶ່ງຢູ່ນຳຜົວຢູ່ບ້ານກະດໍນະ. ລູກສາວກໍໃຫຍ່ເບິດແລ້ວໄດ໋ທຸກຄົນເອີຍ. ເອົ້າ ກໍຝາກທຸກຄົນເຮົາມາເປັນກຳລັງໃຈໃຫ້ຄອບຄົວແມ່ຮ້າງຜູ້ນີ້ນະ. ຂ້ອຍກໍມີຈື່ຊື່ລາວນະ ລາວກໍຕິດຕາມຂ້ອຍຕະຫຼອດດອກ. ອັດເຮືອນອັດຊານໄປໝົດແລ້ວໄດ໋ເອີຍ ໄປໝົດແລ້ວ ສີສວຍໆມາແລ້ວ. ຊາວບ້ານນີ້ກະຫັນໜ້າສູ່ປ່າສູ່ດົງລະ ເພື່ອຫາເງິນຫາຄຳ ຫາຢູ່ຫາກິນມາລ້ຽງຊີບໃນແຕ່ລະມື້ແຕ່ລະມື້ນະ. ຕົ້ມຫຍັງອັນນີ້ ຕະກົວກັນໂດນໃນປີ. ສະໜາຈໍ. ໂອ້ ຟັງເພງຄັກແທ້ ລຸໆຫຼານໆນີ້. ໄປອິດຕະກໍໄນ ຕຶກໂຣ. ຕຶກໂຣ ບົນອອດ. ອໍ ແຂມລະປູເອງ. ແຂມປູເອງລະມາ ເນາະ. ຊິເບິດແລ້ວເນາະ ແຂມເນາະ. ເຈຍແຍະນຳຫຳ. ແຍະນຳ. ເບິດແລ້ວ ເບິດລະດູການຂາຍແຂມແລ້ວ ຂາຍສົ່ງເອົາຫວຽດນາມ. ສຸດທ້າຍແລ້ວຕົວນີ້ ບໍ່ມີແລ້ວ. ພໍໄດ້ເກັບຫ້າເກັບ 10 ນະ. ປູກເອງ ສ່ວນຫຼາຍເຂົາເຈົ້າປູກມີສວນແຂມ ຜູ້ເລີ່ມມີແຂມກໍໄປເອົາຢູ່ປ່າ ຢູ່ພູພຸ້ນແຫຼະ ເອົາໄວ້ເຮັດໄມ້ຝອຍ ຝອຍແຂມມາຈາກນີ້ແຫຼະ. ອັນນີ້ກະໂຊນເບື້ອງນັ້ນຈະເປັນອີກໝູ່ບ້ານໜຶ່ງ ຂັ້ນກາງໜ່ວຍໂຮງຮຽນປະຖົມບ້ານຕາພີງ ທຸກຄົນນະ. ມາເບື້ອງນີ້ກໍບ້ານເຮືອນນີ້ຈະໜາແໜ້ນເດີ ເບື້ອງນີ້ເດີ ເຮືອນຊານກະຄ່ອນຂ້າງ ຢູ່ໂຊນເບື້ອງນີ້ກະຍັງບໍ່ທັນສົມບູນແບບປານໃດ ບໍ່ມີເຮືອນແປ້ນກະມີ ແຕ່ວ່າກະຍັງປາສະຈາກມີໄດ້ຄອບຄົວທຸກຍາກ ຫຼືວ່າຄອບຄົວທຸກຈົນ ທຸກຄົນນີ້ ກະຍັງມີຫຼາຍທີ່ວ່າຢູ່ຕາມເຂດຊົນນະບົດ. ແຕ່ວ່າຍັງໂຊກດີ ບ້ານນີ້ກໍຍັງເປັນຄ່ອນຂ້າງມີວິຖີຊີວິດແບບດັ້ງເດີມ ແລ້ວກໍຖານະຄອບຄົວກໍຄ່ອນຂ້າງມີຢູ່ມີກິນຫຼາຍຄອບຄົວ ທຸກຄົນເອີຍນະ. ມີແຕ່ບາງຄອບຄົວປະມານໂຊນໜຶ່ງຊື່ໆ ທີ່ມີທັນແລະກຸມຢູ່ກຸມກິນ ແລ້ວກໍຍັງມີຜູ້ເຖົ້າທີ່ຢູ່ຜູ້ດຽວປ່ຽວພ້ອຍ. ບ້ານສວນ ຢູ່ຜູ້ດຽວກາມເຄີຍ. ນັ້ນແຫຼະວ່າຢູ່ຜູ້ດຽວ. ໄດ້ຜົວໄດ້ເມຍແລ້ວບໍ່ເຈົ້າຫະ? ເກີດດົງນຳເຈົ້າຫະ? ອໍ ຫຼານຍັງນ້ອຍໆຢູ່. ລາວນີ້ຢູ່ຜູ້ດຽວກັບຫຼານຜູ້ນ້ອຍໆ ຫຼານມາຢູ່ນຳນະ. ລູກຊາຍກໍພຸ້ນແຫຼະ ຢູ່ແຕ່ເຮືອນຫຼັງພຸ້ນແຫຼະ ເຂົາກໍມີພໍ່ເຂົາ ຢູ່ຜູ້ດຽວເນາະ. ອັນນີ້ນະ ອັນການເຂົາເຈົ້າ ການຊີວິດການເປັນຢູ່ຂອງເຂົາເຈົ້ານີ້ ສ່ວນຫຼາຍກະກຸມເພື່ອຄອບຄົວເພື່ອມັນນະ. ຢູ່ນຳລູກສາວ ລູກສາວຕາຍປະ. ໂອ້ ເອົາ ຊີວິດຈິງ ເລົ່າເລື່ອງໃຫ້ທຸກຄົນໄດ້ຟັງ ທຸກຄົນ. ນີ້ ອັນນີ້ກໍແມ່ນ ສ່ວນຫຼາຍກໍຕາກແຂມແລ້ວຍາມນີ້ ເຂົາເຈົ້າກຳລັງ ແຂມນີ້ກຳລັງເລີ່ມໝົດລະດູນະ ກຳລັງຊິເບິດລະດູການຂາຍແຂມ. ສຽງໂຮງສີເຂົ້າ ຕື່ນ ຕື່ນ ຕື່ນ. ຍາມແລງມາ ຊາວບ້ານຈະລົງໄປຕັກນ້ຳຢູ່ນີ້. ຢູ່ນີ້ຈະເປັນຫ້ວຍ ຫ້ວຍທີ່ໄຫຼຕົກໃສ່ບ້ານກະດໍ ໄຫຼຕົກໃສ່ບ້ານຜາບັງນະ. ຊາວບ້ານນີ້ຕັກນ້ຳຢູ່ນີ້ ຂຶ້ນໄປໃຊ້ນ້ຳກິນນ້ຳອາບຢູ່ນີ້ແຫຼະທຸກຄົນ. ບາງບ່ອນກະມີນ້ຳລິນ ກະຕັກເອົານ້ຳລິນ. ເຫັນບໍ່? ໂຜບໍ່ມາຕັກເຮືອນ ໂຜນະ ມີແຕ່ນີ້ ຕັກເອງເນາະ ມີແຕ່ຕັກເອງ. ຮົວບັດນະ. ອໍ ຮົວບັດນະ ຫົດຜັກ. ສ່ວນຫຼາຍແມ່ຍິງຈະອອກແຮງງານໜັກ ອອກແຮງງານຫຼາຍກວ່າຜູ້ຊາຍ. ຄືຂ້ອຍເວົ້າຫັ້ນແຫຼະ ຜູ້ຊາຍນີ້ຈະພັກຜ່ອນ ພັກຜ່ອນຕະຫຼອດ. ທາງໄຮ່ບໍ່ນີ້ນະ? ໄຮ່ ໂອ້ ໄປເດີ ໄປເດີເຕີຍ ສູບເກາະພ້ອມເນາະ ໄປກັນເນາະ. ໄປເດີເຕີຍ ໄປເອົາແຂມ ໄປເອົາແຂມ. ໂອ້ ເຈົ້າກໍໄປເອົາແຂມຄູ່ມື້ເນາະ. ສອງສາວ ໄປເອົາແຂມນຳແມ່. ໂອ້ ບໍ່ປະເລີຍດຽວນີ້ ດຽວນີ້ບໍ່ໄດ້ປະເລີຍດຽວນີ້ ປະບໍ່ໄດ້ ປະດຽວມັນ ເຂົາຈະເກົ່າ ເປົ່າເອີຍ ຂະໜາດລືມຢູ່ເຮືອນຍັງກັບເມືອເອົາ ກັບເມືອເອົາ ເອື້ອຍແມ່ຮ້າງເພິ່ນໄປແລ້ວ ໄປພຸ້ນແຫຼະ ພູໂຕເຮົາຄ່ອຍເຫັນພຸ້ນແຫຼະ ໄປແລ້ວ ໄປແລ້ວ ໄປເອົາຢູ່ພູໂຕນັ້ນບໍ່? ເອີຍ ພູພຸ້ນບໍ່? ບໍ່ແລ້ວ ເອົາຢູ່ສວນລະ ເອົາຢູ່ສວນ ໄກບໍ່? ເຢິງບໍ່? ເອົາລົດຈັກໄປເອົາຕີຫັ້ນນະ ເຢິງບໍ່? ເຢິງເອີຍ ເຢິງເນາະ ເຕິງໂຣ ອໍ ຫຼຸມຕີນພູພຸ້ນ ຜູ້ນ້ອຍນີ້ກໍໄປ ນີ້ກໍໄປເນາະ ອັນນີ້ກໍໄປ ໄປຮຽນເຮັດວຽກເຮັດ ເປົ່າແຄມນີ້ ເຕັມໄປດ້ວຍກ້ານກິ່ງແຄມທັງນັ້ນເລີຍແຖວນີ້ ຄ້າຂາຍແຄມ ວັດຖຸດິບຈາກທຳມະຊາດ ນີ້ ແຫ້ງແລ້ວເນາະ ທຳມະດາຢູ່ ຍັງບໍ່ທັນແຫ້ງ ຍັງບໍ່ທັນແຫ້ງຄັກ ຍັງບໍ່ທັນແຫ້ງຄັກ ແຕ່ເອົາເຮົາເປົ່າຂາຍເລີຍແມ່ນບໍ່? ຂາຍເລີຍ ປົນກັນເນາະ ຫຼາຍເນາະປີນີ້ເນາະ ເຈົ້າຮັບຊື້ເນາະ ແມ່ນ ຮັບຊື້ຈາກຊາວບ້ານ ນີ້ລາວຮັບຊື້ເດ້ ເປົ່າຄິວໆ ເປົ່າດຳເຕັມໆ ປະມານ 50-60 ໂລ ໄດ້ປະມານ 45 ໂລ 40 50 ເນາະ ແມ່ນ ສ່ຳນັ້ນລະ ສອງຄົນຫາມື້ ທັນໄດ້ແຫ້ງເນາະ ແຫ້ງຈະປະມານ 30 ປາຍ ສອບໜຶ່ງ ເຂົາຂາຍແຫ້ງບໍ່ ຫຼືຂາຍດິບໃຫ້ເຈົ້າ? ຂາຍສ່ຳນີ້ ເຂົາຂາຍດິບ ອໍ ດິບ ສອງມື້ເຂົາຕາກ ເຂົາຕາກສອງມື້ຂາຍເລີຍ ອໍ ຮັບຊື້ໂລ ຮັບຊື້ໂລຈັກພັນ? 12,000 ໂລໜຶ່ງ 12,000 ແມ່ນ ເໝົາເທິງເຮືອນ ແຄນດິບເດ້? ແຄນດິບ ຕາກ ເຮົາຕາກຕື່ມສອງມື້ ຂາຍໂລ 20,000 ໂອ້ຍ ໂອ້ ຄັກເອີຍ ຄ່າຕາກເທົ່ານັ້ນເດ້ ອັນນີ້ເອົາໄປຂາຍຢູ່ກະດໍບໍ່ນີ້? ບໍ່ ເຂົາໄປຮັບເອົາຢູ່ພີ້ ເຂົາມາຮັບເອົາ ພໍ່ຄ້າເຂົາເອົາລົດມາເອົາເລີຍ ສ່ວນຫຼາຍພໍ່ຄ້າຫວຽດນາມ ປີນີ້ນະບ້ານ ຫຼາຍເນາະ ສະເພາະເຮົາຊື້ກໍ 37 ໂຕນແຫຼະ ໂອ້ ໂທ້ ຫຼາຍໆ ເງິນກໍຫຼາຍເຕີບແລ້ວ ເງິນກໍ ໄດ້ຫຼາຍລ້ານເຕີບແລ້ວ ຈັກໄດ້ 300 ປາຍ ເກືອບ 300 ປາຍລ້ານ ລາວຮັບຊື້ແຕ່ລະປີ ທຸກປີລາວຈະຮັບຊື້ຢູ່ໃນໝູ່ບ້ານຕາພິງ ບ້ານຕາພິງເປັນບ້ານໜຶ່ງທີ່ມີດອກແຄມຫຼາຍ ໜຶ່ງມາແຄມຈາກສວນຊາວບ້ານ ສອງມາລະແຄມຈາກທຳມະຊາດ ແຄມມັນກໍເຮັດສວນໝົດກໍມັນນະ ສ່ວນຫຼາຍເຂົາເຮັດສວນແຄມຫຼາຍ ສວນ ມັນເລີຍຫຼາຍເນາະ ເຂົາເຈົ້າມີລາຍຮັບຫຼາຍເດ້ ເອົາ ຄືສິນຄ້າລະດູການ ແຕ່ລະປີ ແຕ່ລະປີຕ້ອງໄດ້ຂາຍ ບ້ານສວນ ສະບາຍດີ ກ່ອນເອີຍ ບ້ານສວນພໍ່ເອີຍ ຢູ່ດີມີແຮງ ເຈົ້າ ຄວາມເຈັບບໍ່ໃຫ້ ຄວາມໄຂ້ໄມ່ມີ ໂອ້ ສາທຸ ໄປເອົາວານນີ້ນີ້ເນາະ ລູກເອີຍ ເອົາຢູ່ສວນຕົວເອງແມ່ນບໍ່? ແມ່ນແລ້ວ ໂອ້ ຄັກແລ້ວ ໄດ້ສວນແຄມເປັນຂອງຕົວເອງ ພໍໄດ້ຂາຍຮອດລະດູການມັນ ພໍໄດ້ ມັນຄືການສ້າງລາຍຮັບໃຫ້ຄອບຄົວ ແຕ່ລະປີນີ້ໄດ້ຫຼາຍເຕີບບໍ່? ສະເລ່ຍໄດ້ຈັກລ້ານແຕ່ລະປີນີ້? ບໍ່ໄດ້ລ້ານນະ ມາ ພໍໄດ້ເກືອລູກ ພໍໄດ້ເກືອໄດ້ແປ້ງໂນ່ເນາະ ຕ່ຳສຸດກໍບໍ່ຫຼຸດ 10 ລ້ານນະແຕ່ລະປີ ຖາມເຂົາເຈົ້ານີ້ເວົ້າແຕ່ບໍ່ໄດ້ນະ ແຕ່ວ່າໄດ້ລະດັບ 10 ລ້ານຂຶ້ນໄປ 10 ລ້ານເນາະ ຜູ້ 5 ລ້ານຂຶ້ນໄປກໍມີ ອີງຕາມສວນກວ້າງສວນຫ້ອມ ແຊວໆຢູ່ ນີ້ຄືຂະບວນການຫາເງິນ ຫາເງິນປະຈຳປີ ຫາເງິນປະຈຳປີ ຜູ້ຕະຫຼິ້ນສັບລາບຢູ່ພຸ້ນກໍມີ ແຄມທັງນັ້ນເລີຍ ອາເຕ້ຍ ອາເຕ້ຍ ອາຕັງ ອາຕັງ ອາເຕ້ຍ ເຂົາເຈົ້າຈະເຮັດເປັນມັດເປັນມັດ ເຂົາຕາກແດດແລ້ວໄປ ຕາກສອງມື້ແລ້ວໄປຂາຍໂລໜຶ່ງ 12,000 ກີບ ເຈຍະແຍະໜຶ່ງບໍ່ ປະໂຣນນີ້ ເອີ ເບິດແລ້ວເນາະ. ຢູ່ໜ້າບ້ານມັນກໍເຕັມເລີຍ ຕາກແດດແຕ່ລະມື້ ແຕ່ລະມື້ເຮັດນ້ຳແຄມນີ້ແຫຼະ. ໂອ້ ຕາລາງເຮືອນນີ້ກໍເຕັມ ມີແຕ່ແຄມທັງນັ້ນ. 10 ລ້ານຫາ 20 30 ລ້ານນະ ເຂົາສ້າງລາຍຮັບເພື່ອແຕ່ລະເຮືອນ ແຕ່ລະເຮືອນນີ້ ຖືວ່າຄອບຄົວຢູ່ບ້ານຕາພິງນີ້ ເສດຖະກິດຄອບຄົວເດ້. ມີຢູ່ມີກິນຫຼາຍແລ້ວ ມີລາຍຮັບຈາກແຄມ ຈາກທຳມະຊາດ ເຂົາຈະປູກແຄມ ປູກແຄມຫຼາຍ ປູກແຄມ ປູກຢາງໂບງແຖວນີ້ ລ້ຽງງົວ ລ້ຽງຄວາຍ ລ້ຽງແບ້ ເປັນຈຳນວນຫຼາຍ ເຫັນບໍ່? ໄມ້ເຮັດເຮືອນເຂົາເຈົ້າກໍມັນມີໄກນີ້ ພູແຖວນີ້ມີແຕ່ໄມ້ເປາະໄມ້ເປືອຍ ກໍພໍໄດ້ເອົາມາເຮັດເຮືອນ ມາເຮັດເຮືອນຢູ່. ປູປານານ້ຳກໍບໍ່ແພ້ ພໍໄດ້ຫາຢູ່ຫາກິນ ເຂົາເຈົ້າ ໄມ່ໄດ້ຊັອດ ໄມ່ໄດ້ທຳລະ ເອົາລະເບີດຫານະແຖວນີ້. ໂອ້ ໄປຕັກຢູ່ພຸ້ນມາພີ້ ໄກເຕີບເນາະ. ເອີຍ ລາວໄປຕັກນ້ຳຢູ່ແຕ່ຫ້ວຍພຸ້ນ ມື້ກີ້ນີ້ນະ ສຸກມາພີ້. ຜັກກໍງາມໆ ຜັກນີ້ ຜັກປອດສານພິດ. ເອົາຂີ້ງົວຂີ້ຄວາຍໄດ້ເຊີນີ້ເນາະ. ຝຸ່ນຄອກ ຝຸ່ນກະແລະເຕືອ ກະແລະເຕືອນີ້ຄືຝຸ່ນຂີ້ງົວຂີ້ຄວາຍ. ນີ້ແຫຼະ ຄອບຄົວຜາສຸກ. ຜັກກາດກໍງາມອີ່ຫຼີ ຜັກກາດລາວ ຊ່ຳຊິຄັນສົມຜັກ. ທາງເຮັດຢູ່ເຮັດກິນ. ເອີຍ ມາແຕ່ງຫັ້ນນະເຕັມ ປອດສານພິດ. ຜັກປອດສານພິດ. ຕັກນ້ຳມາແລ້ວ ມາຫົດນ້ຳຢູ່ ນີ້ ມາແຕ່ງລາວນະ. ອັນນີ້ຄືຄວາມດຸໝັ່ນນະ ພໍໄດ້ກິນ ກຳລັງເລີ່ມເປັນໝາກ ຄວບລ່ອງແລ້ວນີ້ເນາະ. ຕົ້ມເຫຼົ້າ ເຫຼົ້າໝໍ້ນ້ອຍຄັກຂະໜາດເລີຍນີ້. ແຕ່ວ່າຕົ້ມແລ້ວຢາກຮູ້ຈັກວ່າແຊບບໍ່ແຊບ ຕ້ອງຊີມເນາະ. ຊີມ ໃຊ້ຈອກ ເອົາຈອກ. ຮະ ໂອ້ຍ ມີເຮືອເຮົາຊີມກໍໄດ້. ປີແລ້ວນີ້ມາຊີມຢູ່ຫັ້ນຈົນເມົາເລີຍເຮົາ ປີແລ້ວນີ້. ຊີມເຮືອນເຈົ້າເນາະ ແມ່ນແຫຼະ ຈົນມິ່ງເລີຍ. ເພິ່ນຕົ້ມເຫຼົ້າເອງ. ໃສ່ແມ່ນມັນແມ່ນ ແປ້ງ ແປ້ງນະ ແປ້ງ ແມ່ນ ແມ່ນລະແປ້ງ. ແປ້ງ ແປ້ງ ແປ້ງລະ ແປ້ງເຫຼົ້າ. ມີສູດເນາະ. ມີສູດ ມີສູດ. ມີສູດເດ້ ເຊີເຮົາປະສົມບໍ່ຖືກກໍບໍ່ແຊບ. ບໍ່ແຊບ ຫຼືວ່າອັນນີ້ມີຮາກໄມ້ມີຫຍັງຂ້າງໃນເຂົາ ເຫຼົ້າບໍ່ຄຸກ ແຕ່ບູຮານເຂົາໃຫ້ມີຮາກໄມ້ມີຫຍັງເຂົາໃສ່. ອໍ ເຫຼົ້າແບບບູຮານພີ່ນ້ອງ. ເຫຼົ້າບູຮານ ເຫຼົ້າໝໍ້ນ້ອຍນີ້ແຫຼະ ເຂົາເອີ້ນວ່າເຫຼົ້າໝໍ້ນ້ອຍ. ຂາຍແກ້ວໜຶ່ງຈັກພັນ? ອັນນີ້ 30 ເດ້. 30 ພັນກີບເນາະ. 30. ແຫມ ເຫຼົ້າເຮົາຕົ້ມເອງ. ຕົ້ມເອງ. ແກ້ວນີ້ ແກ້ວເບນີ້ເນາະ. ແກ້ວນີ້. ບໍ່ຄືເຫຼົ້າຕະຫຼາດເນາະ. ນີ້ມັນຕ່າງ ເຫຼົ້າເຮົາຕົ້ມເອງ. ເຫຼົ້າຕະຫຼາດລະເຂົາປະສົມຫຼາຍຢ່າງ. ປະສົມຫຼາຍຢ່າງ. ຄົນຫວຽດຊື້ເທື່ອໜຶ່ງ 10 ແກ້ວເລີຍ. ກິ່ນນີ້ຊິຫອມໆນະ ອຸ່ນໆຫອມໆ ທຸກຄົນເອີຍ. ອັນນີ້ຄືເຫຼົ້າໝໍ້ນ້ອຍທີ່ພີ່ນ້ອງເຜົ່າບຣູເຮົາຕົ້ມເອງ. ເຂົາເຈົ້າຂາຍແກ້ວໜຶ່ງ 30 ພັນກີບ. ຖ້າວ່າໄລ່ເປັນເງິນບາດເຮົາກະ 50 ບາດໄດ້ແກ້ວໜຶ່ງນະ. ຕົ້ມຊຸດໜຶ່ງໄດ້ຈັກແກ້ວ? ອັນນີ້ເຕັມໂຕະມັນກໍ 30 ເນາະ. 30 ລິດເນາະ. 30 ລິດ. ໂອ້ ເອົາ ອັນນີ້ຄືວິທີການຕົ້ມເຫຼົ້າ. ໂຕນີ້ນີ້ກັ່ນຕອງດ້ວຍນ້ຳ. ມັນອຸ່ນໆນີ້ເປັນ. ເປັນ. ອ້າວ ຖ້າວ່າເຮົາມີເປັນນີ້ ນ້ຳເຫຼົ້ານີ້ຈະບໍ່ຢາດ. ມັນບໍ່ຢາດ. ມັນບໍ່ຢາດໄດ໋. ຄວາມຮ້ອນພົບກັບຄວາມເຢັນ ກະສົ່ງມານີ້ ຢູ່ໃນຈະມີໂຈຍ ໂຈຍໂຕ່ງເຂົ້າມາ. ແມ່ນແຫຼະ. ແລ້ວກໍປ່ອຍມາໄຫຼນີ້ ໃສ່ກະບັງໄມ້ ໄມ້ເຮ ໄມ້ພຸງ ໄມ້ພາງ ຊຸດໜຶ່ງເຕັມ 30 ລິດ. ດົນແລ້ວ ປະມານ 3 ເຖິງ 40 ນາທີພຸ້ນແຫຼະ ຍັງຮ້ອນຢູ່ເລີຍ. ແຕ່ວ່າໄຟຕ້ອງເຮີສະເໝີເດ້ ໄຟນີ້. ສະເໝີເນາະ ໄຟເນາະ. ຄັນວ່າມັນ ບາດລຸກບາດບໍ່ລຸກບໍ່ໄດ້ເດ້ໄຟ. ມັນພົດແຮງໂພດກໍມັນຫຼົ່ນໄປເລີຍ ນີ້ເປັນ ໂອ້ ມັນປູນເນາະ. ມັນປູນນັ້ນ. ເຂົ້າຂຶ້ນມາຮອດພີ້ເດ້. ຮອດພີ້ເດ້. ຕ້ອງຄ່ອຍໆເນາະ. ແມ່ນ ຄ່ອຍ.